ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພຸດ ວັນທີ 6 ເດືອນພຶດສະພາ ປີ 2026 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ອາຊຽນຫາລືວຽກວ່າດ້ວຍການແຂ່ງຂັນທາງທຸລະກິດ. ທ່ານ ສັນຕິສຸກ ພູມສະຫວັດ ຫົວໜ້າກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າລາວ ທັງເປັນປະທານປີ 2026 ເຂົ້າຮ່ວມເປັນປະທານກອງປະຊຸມຫົວໜ້າອົງການຄຸ້ມຄອງການແຂ່ງຂັນທາງທຸລະກິດຂອງປະເທດສະມາຊິກອາຊຽນ ຄັ້ງທີ 7 ຈັດຂຶ້ນໃນວັນທີ 5 ພຶດສະພາ 2026 ທີ່ນະຄອນຫຼວງມານີລາ ປະເທດຟີລິບປິນ. ມີເຈົ້າໜ້າທີ່ອາວຸໂສ ແລະ ຫົວໜ້າອົງການຄຸ້ມຄອງການແຂ່ງຂັນທາງທຸລະກິດຂອງບັນດາປະເທດສະມາຊິກອາຊຽນເຂົ້າຮ່ວມ. ໃນກອງປະຊຸມ, ທ່ານປະທານໄດ້ເນັ້ນເຖິງຄວາມສຳຄັນຂອງການປະຊຸມຄັ້ງນີ້, ເຊິ່ງເກີດຂຶ້ນໃນໄລຍະເວລາສຳຄັນທີ່ອາຊຽນກຳລັງຂ້າມຜ່ານຈາກແຜນປະຕິບັດການແຂ່ງຂັນທາງທຸລະກິດອາຊຽນ 2025 ໄປສູ່ການຈັດຕັ້ງປະຕິບັດແຜນປີ 2026 ຫາ 2030. ທ່ານປະທານໄດ້ເນັ້ນວ່າ ນະໂຍບາຍການແຂ່ງຂັນໄດ້ກາຍເປັນເສົາຄ້ຳຍຸດທະສາດໃນການສົ່ງເສີມຕະຫຼາດທີ່ຍຸຕິທຳ, ເປີດກວ້າງ ແລະ ມີຄວາມສາມາດໃນການປັບຕົວທົ່ວທັງພາກພື້ນ, ໂດຍສະເພາະທ່າມກາງສະພາບການເສດຖະກິດໂລກ ແລະ ເຕັກໂນໂລຊີທີ່ຫັນປ່ຽນຢ່າງວ່ອງໄວໃນປັດຈຸບັນ. ບັນຫາສຳຄັນຂອງກອງປະຊຸມແມ່ນຊີ້ໃຫ້ເຫັນຄວາມຈຳເປັນເພື່ອຮັບຮູ້ເຖິງບົດບາດທີ່ເປັນຍຸດທະສາດຂອງ AHCA ໃຫ້ຊັດເຈນຫຼາຍຂຶ້ນໃນຂອບວຽກການຮ່ວມມືດ້ານການແຂ່ງຂັນທາງທຸລະກິດຂອງອາຊຽນ. ປະທານໄດ້ຊີ້ແຈງວ່າ ອາຊຽນບໍ່ໄດ້ຕອບການສ້າງເປັນໜ່ວຍງານໃໝ່, ແຕ່ເປັນການກຳນົດໜ້າທີ່ໃຫ້ຊັດເຈນຂຶ້ນ, ເຊັ່ນ ການໃຫ້ແນວທາງນະໂຍບາຍລະດັບສູງແກ່ກຸ່ມຜູ້ຊ່ຽວຊານອາຊຽນດ້ານການແຂ່ງຂັນ ແລະ ໃຫ້ຄຳປຶກສາດ້ານການແຂ່ງຂັນທາງທຸລະກິດແກ່ລັດຖະມົນຕີເສດຖະກິດອາຊຽນ ເມື່ອຖືກຮຽກໃຫ້ລາຍງານ ແລະ ສ້າງຄວາມສອດຄ່ອງກັນລະຫວ່າງບຸລິມະສິດຂອງພາກພື້ນ ແລະ ການພັດທະນາດ້ານການແຂ່ງຂັນທາງທຸລະກິດລະດັບປະເທດ. ກອງປະຊຸມຍັງໄດ້ປຶກສາຫາລືບຸລິມະສິດຂອງພາກພື້ນທີ່ສຳຄັນ ເຊັ່ນ ການສະໜັບສະໜູນການມີຜົນບັງຄັບໃຊ້ໂດຍໄວສຳລັບສັນຍາຂອບວຽກອາຊຽນວ່າດ້ວຍການແຂ່ງຂັນທາງທຸລະກິດ, ການຍົກລະດັບການຮ່ວມມືດ້ານການບັງຄັບໃຊ້ກົດໝາຍຂ້າມແດນ, ລວມທັງຜ່ານລະບົບຊ່ອງທາງການແລກປ່ຽນຂໍ້ມູນດ້ານການຄວບລວມກິດຈະການ, ການຮ່ວມມືກັບພາຍນອກພາກພື້ນ, ໂດຍການຈັດການປະຊຸມໂຕະມົນຫົວໜ້າອົງການຄຸ້ມຄອງການແຂ່ງຂັນທາງທຸລະກິດອາຊຽນ ສະຫະພາບເອີຣົບ ຫຼັງຈາກການປະຊຸມນີ້ໃນຕອນບ່າຍ ແລະ ການຂັບເຄື່ອນການຈັດຕັ້ງປະຕິບັດ 2030 ຢ່າງມີປະສິດທິຜົນ, ໂດຍສຸມໃສ່ຕະຫຼາດດິຈິຕອນ, ບັນຫາປັນຍາປະດິດ AI, ຄວາມຍືນຍົງ ແລະ ການປະສານງານດ້ານການບັງຄັບໃຊ້ກົດໝາຍຂ້າມແດນ. ໃນຕອນທ້າຍຂອງກອງປະຊຸມ, ປະທານໄດ້ຢືນຢັນເຖິງຄວາມມຸ່ງໝັ້ນຂອງກອງປະຊຸມໃນການສົ່ງເສີມການແຂ່ງຂັນທາງທຸລະກິດທີ່ເປັນທຳ ແລະ ສ້າງຄວາມເຂັ້ມແຂງໃຫ້ແກ່ຄວາມສາມາດໃນການປັບຕົວທາງເສດຖະກິດຂອງອາຊຽນ. ທ່ານປະທານຍັງໄດ້ຊຸກຍູ້ໃຫ້ມີການຮ່ວມມືກັນຢ່າງຕໍ່ເນື່ອງ ເພື່ອຮັບປະກັນສະພາບແວດລ້ອມໃນການແຂ່ງຂັນທາງທຸລະກິດຂອງອາຊຽນ ຈະສົ່ງເສີມສະໜັບສະໜູນດ້ານນະວັດຕະກຳ, ການເຕີບໂຕແບບມີສ່ວນຮ່ວມ ແລະ ສ້າງປະໂຫຍດໃຫ້ແກ່ຜູ້ຊົມໃຊ້ ແລະ ທຸລະກິດໃນທົ່ວພາກພື້ນອາຊຽນ. ຊຸກຍູ້ໂຄງການສ້າງຄວາມເຂັ້ມແຂງດ້ານການປັບຕົວ. ເພື່ອເຮັດໃຫ້ການຈັດຕັ້ງປະຕິບັດໂຄງການໃຫ້ໄດ້ຕາມເປົ້າໝາຍທີ່ວາງໄວ້ ແລະ ຫຼຸດຜ່ອນບັນຫາສິ່ງທ້າທາຍຕ່າງໆໃນຕໍ່ໜ້າ, ໃນວັນທີ 4 ຫາວັນທີ 8 ພຶດສະພາ 2026 ໂຄງການສ້າງຄວາມເຂັ້ມແຂງດ້ານການປັບຕົວ ແລະ ຫຼຸດຜ່ອນຄວາມທຸກຍາກໃນເຂດຊົນນະບົດ ຫຼື ທີ່ຂຶ້ນກັບກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມຊຸກຍູ້ຕິດຕາມການຈັດຕັ້ງປະຕິບັດຂອງໂຄງການຂອງຕົນຂຶ້ນທີ່ນະຄອນຫຼວງວຽງຈັນ. ເປັນປະທານຮ່ວມຂອງທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ທ່ານ ອາເມີ ກາຣີ ຫົວໜ້າຝ່າຍປະຕິບັດງານຂອງປະເທດ ຫ້ອງການພັດທະນາອາຊີປະຈຳລາວ, ມີຫົວໜ້າ, ຮອງຫົວໜ້າກົມອ້ອມຂ້າງກະຊວງ ແລະ ຈາກບັນດາກະຊວງທີ່ກ່ຽວຂ້ອງ, ຄະນະທີມງານທະນາຄານພັດທະນາອາຊີ, ຄະນະປະສານງານໂຄງການ, ຊ່ຽວຊານ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບໂຄງການດັ່ງກ່າວໄດ້ເລີ່ມຈັດຕັ້ງປະຕິບັດແຕ່ປີ 2025 ຫາ 2030 ເຊິ່ງກວມເອົາສີ່ແຂວງເປົ້າໝາຍ, 16 ເມືອງ, 920 ບ້ານ. ຈຸດປະສົງເປົ້າໝາຍຫຼັກຂອງໂຄງການ ເພື່ອແກ້ໄຂຊີວິດການເປັນຢູ່ຂອງປະຊາຊົນໃນດ້ານສຸຂະພາບ ແລະ ໂພຊະນາການ ຜ່ານການໃຫ້ເງິນອຸດໜູນແບບເງື່ອນໄຂ ໃຫ້ແກ່ຄອບຄົວທີ່ທຸກຍາກ ຫຼື ຫາກໍພົ້ນທຸກ ຕາມການປະເມີນມາດຕະຖານຄວາມທຸກຍາກ ແລະ ການພັດທະນາ ດຳລັດ 348/ລບ. ເປົ້າໝາຍຜູ້ທີ່ຈະໄດ້ຜົນປະໂຫຍດຂອງໂຄງການແມ່ນແມ່ຍິງຖືພາ ແລະ ເດັກນ້ອຍຕ່ຳກວ່າ 2 ປີ ຫຼື ເດັກນ້ອຍອາຍຸ 1000 ວັນ. ເພື່ອໃຫ້ເຂົາເຈົ້າສາມາດນຳໃຊ້ເງິນອຸດໜູນແບບມີເງື່ອນໄຂໄປໃຊ້ຈ່າຍດ້ານສຸຂະພາບ, ໂພຊະນາການ ແລະ ແກ້ໄຂຄວາມທຸກຍາກ. ຈຸດປະສົງກອງປະຊຸມໃນຄັ້ງນີ້ ເພື່ອທົບທວນຄືນແຜນວຽກງານທີ່ໄດ້ກຳນົດໄວ້ໃນກອບວຽກຂອງໂຄງການ, ກຳນົດບັນດາຂໍ້ຫຍຸ້ງຍາກ, ສິ່ງທ້າທາຍຕ່າງໆ ໃນການຈັດຕັ້ງປະຕິບັດໂຄງການ ແລະ ຊອກຫາມາດຕະການແກ້ໄຂການຄຸ້ມຄອງການເງິນ, ການຄວຽນເງິນຄືນ, ການຈັດຊື້ຈັດຈ້າງ, ລວມທັງມາດຕະການແກ້ໄຂທີ່ກ່ຽວຂ້ອງ ແລະ ການປະຕິບັດເງື່ອນໄຂຂອງສັນຍາເງິນກູ້. ປະເມີນວຽກງານ ແລະ ຜັນຂະຫຍາຍແຜນພັດທະນາໂຍທາທິການ ແລະ ຂົນສົ່ງທົ່ວປະເທດ. ກະຊວງໂຍທາທິການ ແລະ ຂົນສົ່ງ ຈັດກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດ ປີ 2025 ຫາ 2026 ແລະ ຜັນຂະຫຍາຍແຜນພັດທະນາຂະແໜງໂຍທາທິການ ແລະ ຂົນສົ່ງ ປີ 2026 ຫາ 2030 ຂຶ້ນໃນວັນທີ 5 ຫາວັນທີ 6 ພຶດສະພາ 2026 ທີ່ຫໍປະຊຸມແຫ່ງຊາດ ໂດຍເປັນປະທານຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ການນຳທັງສູນກາງ ແລະ ທ້ອງຖິ່ນ, ອະດີດການນຳກະຊວງໂຍທາທິການ ແລະ ຂົນສົ່ງ, ຜູ້ອຳນວຍການລັດວິສາຫະກິດ ພະແນກໂຍທາທິການ ແລະ ຂົນສົ່ງແຂວງ, ນະຄອນຫຼວງ ແລະ ພາກສ່ວນທຸລະກິດທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ເຫຼັກໄຫຼ ສີວິໄລ ກ່າວວ່າ ກອງປະຊຸມຄັ້ງນີ້ຈັດຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ພວມຕັ້ງໜ້າຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ຂອງລັດຖະບານ, ໂດຍສະເພາະແມ່ນການຈັດຕັ້ງຜັນຂະຫຍາຍມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ຕິດພັນກັບການຈັດສັນຜັນຂະຫຍາຍມະຕິກອງປະຊຸມໃຫຍ່ອົງຄະນະພັກກະຊວງໂຍທາທິການ ແລະ ຂົນສົ່ງ ຄັ້ງທີ 6 ກໍຄືແຜນພັດທະນາ 5 ປີຂອງຂະແໜງໂຍທາທິການ ແລະ ຂົນສົ່ງ ໃນໄລຍະເລີ່ມຕົ້ນ ໃຫ້ເປັນແຜນລະອຽດຈະແຈ້ງ, ສາມາດປະຕິບັດສຳເລັດຕາມແຜນການທີ່ໄດ້ກຳນົດໄວ້. ກອງປະຊຸມຄັ້ງນີ້ເພື່ອສະຫຼຸບການຈັດຕັ້ງປະຕິບັດວຽກງານໂຍທາທິການ ແລະ ຂົນສົ່ງ ປະຈຳປີ 2025, ວາງທິດທາງແຜນການປະຈຳປີ 2026 ແລະ ຜັນຂະຫຍາຍແຜນພັດທະນາໂຍທາທິການ ແລະ ຂົນສົ່ງໃນ 5 ປີ ຄັ້ງທີ 10 2026 ຫາ 2030 ໃນຂອບເຂດທົ່ວປະເທດ. ເນື້ອແທ້ແມ່ນກອງປະຊຸມຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ຂົງເຂດໂຍທາທິການ ແລະ ຂົນສົ່ງ ເຂົ້າສູ່ການຈັດຕັ້ງປະຕິບັດຕົວຈິງ. ພ້ອມດຽວກັນນີ້ ຍັງມີຫຼາຍວຽກທີ່ຈະຕ້ອງໄດ້ຍົກຂຶ້ນມາຄົ້ນຄວ້າ, ປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນນຳກັນຕື່ມຫຼາຍບັນຫາ ເປັນຕົ້ນ ຄວາມຄືບໜ້າການຈັດຕັ້ງປະຕິບັດນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໃນໄລຍະໃໝ່, ໂຄງການ ແລະ ການຈັດຕັ້ງປະຕິບັດກອງທຶນທາງ, ການສ້ອມແປງທາງ ແລະ ການສ້າງຕັ້ງກອງທຶນ ສ້ອມແປງທາງ ຕິດພັນກັບວຽກງານສາມສ້າງ ການຫັນເປັນທັນສະໄໝ ຂອງຂະແໜງໂຍທາທິການ ແລະ ຂົນສົ່ງ ຜ່ານຮ່າງຂໍ້ຕົກລົງຂອງລັດຖະມົນຕີ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງໂຍທາທິການ ແລະ ຂົນສົ່ງ, ຕາແສງ, ການຄຸ້ມຄອງການຂົນສົ່ງສິນຄ້າໂດຍສານ, ການຄຸ້ມຄອງລົດບັນທຸກນ້ຳໜັກ, ມາດຕະການຕໍ່ການບັນທຸກນ້ຳໜັກເກີນກຳນົດ, ການແກ້ໄຂບັນຫາການລະເມີດລະບຽບຈະລາຈອນໃນຕົວເມືອງ ຫຼື ມາດຕະການຫຼຸດຜ່ອນອຸບັດຕິເຫດຕາມຖະໜົນຫຼວງ, ການແລ່ນລົດໄວເກີນຂອບເຂດ, ການບໍ່ເຄົາລົບກົດຈະລາຈອນ, ການຂົນສົ່ງດິນ, ຫີນ, ຊາຍ, ວັດສະດຸກໍ່ສ້າງຕ່າງໆແບບບໍ່ຖືກຕ້ອງ, ການຄຸ້ມຄອງການເດີນເຮືອ, ຄວາມປອດໄພຂອງເຮືອທ່ອງທ່ຽວ, ເຮືອຂົນສົ່ງສິນຄ້າໂດຍສານ, ການຄຸ້ມຄອງການດູດຫີນ, ແຮ່, ຊາຍ, ຮັບໃຊ້ການກໍ່ສ້າງ ເພື່ອບໍ່ໃຫ້ສວຍໂອກາດເຮັດຄຳຕົກຂ້ອນ. ຂອດປະສານງານກັບບັນດາຂະແໜງການກ່ຽວຂ້ອງຕ່າງໆ, ຂອດປະສານງານພາຍໃນຂອງໂຍທາທິການ ແລະ ຂົນສົ່ງ ແລະ ຂອດປະສານງານກັບຂະແໜງການອື່ນໆ ແລະ ການສ້າງກົນໄກອຳນວຍຄວາມສະດວກໃຫ້ການຈັດຕັ້ງພາກເອກະຊົນ ແລະ ປະຊາຊົນໃນສັງຄົມຫັນມາຊົມໃຊ້ລົດໄຟຟ້າຮອດປີ 2030 ໃຫ້ກວມ 30% ຂອງຈຳນວນພາຫະນະທັງໝົດໃນຂອບເຂດທົ່ວປະເທດ. ຫາລືວຽກງານການຮ່ວມມືລະຫວ່າງລາວ-ຣັດເຊຍ. ກອງປະຊຸມປຶກສາຫາລື ແລະ ລາຍງານຄວາມຄືບໜ້າການຈັດຕັ້ງປະຕິບັດວຽກງານການຮ່ວມມືລະຫວ່າງລາວ-ຣັດເຊຍ ຈັດຂຶ້ນໃນວັນທີ 4 ພຶດສະພາ 2026 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ຮອງລັດຖະມົນຕີ ລັດຖະມົນຕີກະຊວງການເງິນ, ມີປະທານຄະນະກຳມາທິການຮ່ວມມືດ້ານເສດຖະກິດ, ການຄ້າ, ວິທະຍາສາດ ແລະ ເຕັກນິກລາວ-ຣັດເຊຍ, ຕາງໜ້າຈາກກະຊວງກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ສັນຕິພາບ ພົມວິຫານ ກ່າວວ່າ, ຈຸດປະສົງກອງປະຊຸມເພື່ອປຶກສາຫາລືການຈັດຕັ້ງປະຕິບັດວຽກງານການຮ່ວມມືລະຫວ່າງລາວ ແລະ ຣັດເຊຍ ທີ່ໄດ້ຕົກລົງກັນໃນກອງປະຊຸມຄະນະກຳມາທິການຮ່ວມມືລາວ-ຣັດເຊຍ ຄັ້ງທີ 18 ຈັດຢູ່ນະຄອນຫຼວງມົສກູ ປະເທດຣັດເຊຍ ໃນທ້າຍປີ 2025 ພ້ອມທັງລາຍງານຄວາມຄືບໜ້າ, ຂໍ້ຄົງຄ້າງ, ສິ່ງທ້າທາຍ ແລະ ແຜນການຮ່ວມມືໃນຕໍ່ໜ້າຂອງແຕ່ລະພາກສ່ວນທີ່ກ່ຽວຂ້ອງ ເພື່ອເປັນຂໍ້ມູນໃຫ້ແກ່ການຈັດກອງປະຊຸມ J4 ລາວ-ຣັດເຊຍ ທີ່ລາວຈະເປັນເຈົ້າພາບໃນທ້າຍປີ 2026. ກອງປະຊຸມຄັ້ງນີ້ຈັດຂຶ້ນໃນໄລຍະທີ່ພາກສ່ວນຕ່າງໆກຳລັງກະກຽມຄວາມພ້ອມໃຫ້ຄະນະຜູ້ແທນຂັ້ນສູງຂອງລາວ ນຳໂດຍທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ພ້ອມດ້ວຍຄະນະທາງການ ຈະເດີນທາງໄປຮ່ວມພິທີສະເຫຼີມສະຫຼອງວັນໄຊຊະນະຂອງຣັດເຊຍ 9 ພຶດສະພາ, ເຊິ່ງຈັດຂຶ້ນໃນວັນທີ 8 ຫາວັນທີ 12 ພຶດສະພາ 2026. ດັ່ງທີ່ຮັບຮູ້ນຳກັນແລ້ວວ່າ, ການຮ່ວມມືລະຫວ່າງລາວ-ຣັດເຊຍ ນັບມື້ນັບມີສາຍພົວພັນມິດຕະພາບທີ່ແໜ້ນແຟ້ນ, ໝັ້ນຄົງ ແລະ ເລິກເຊິ່ງ, ໂດຍໄດ້ມີການກຳນົດຈຸດສຸມຮ່ວມມືເພື່ອຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນການຮ່ວມມືຮອບດ້ານຂອງສອງຊາດໃຫ້ກ້າວເຂົ້າສູ່ລວງເລິກ ໃນແຕ່ລະໄລຍະຢ່າງມີແບບແຜນ. ມາຮອດປັດຈຸບັນ, ການຮ່ວມມືລະຫວ່າງລາວ-ຣັດເຊຍຢູ່ໃນໄລຍະການຜັນຂະຫຍາຍ ແລະ ຈັດຕັ້ງປະຕິບັດຜົນຂອງກອງປະຊຸມຄະນະກຳມາທິການຮ່ວມມືດ້ານເສດຖະກິດ, ການຄ້າ, ວິທະຍາສາດ ແລະ ເຕັກນິກລາວ-ຣັດເຊຍ, ເຊິ່ງກວມເອົາການພົວພັນຮ່ວມມືໃນຂົງເຂດຕ່າງໆ ຄື ການຮ່ວມມືສອງຝ່າຍ, ການຮ່ວມມືໃນຂະແໜງການຄ້າ ແລະ ການລົງທຶນ, ການຮ່ວມມືໃນຂະແໜງການເງິນ ແລະ ການທະນາຄານ, ການຮ່ວມມືໃນຂະແໜງອຸດສາຫະກຳ, ການຮ່ວມມືໃນຂະແໜງພະລັງງານ, ການຮ່ວມມືໃນຂະແໜງການນຳໃຊ້ພະລັງງານນິວເຄລຍແບບສັນຕິ, ການຮ່ວມມືໃນຂະແໜງການຂົນສົ່ງ, ການຮ່ວມມືໃນຂະແໜງຂໍ້ມູນຂ່າວສານ, ການສື່ສານ ແລະ ສື່ມວນຊົນ, ການຮ່ວມມືໃນຂະແໜງການສຶກສາ ແລະ ວິທະຍາສາດ, ການຮ່ວມມືໃນຂະແໜງກໍ່ສ້າງເຄຫະສະຖານ, ການຮ່ວມມືໃນຂະແໜງວັດທະນະທຳ, ການຮ່ວມມືໃນຂະແໜງການປ່ຽນແປງດິນຟ້າອາກາດ, ການຮ່ວມມືໃນຂະແໜງການທ່ອງທ່ຽວ, ການຮ່ວມມືໃນຂະແໜງ ກິລາ ແລະ ວຽກງານອື່ນໆ. ສະນັ້ນ, ກອງປະຊຸມຄັ້ງນີ້ເປັນການຮັບຟັງການລາຍງານຂອງບັນດາພາກສ່ວນກ່ຽວຂ້ອງ, ຄວາມຄືບໜ້າ, ລວມທັງຂໍ້ສະດວກ, ຂໍ້ຄົງຄ້າງ ແລະ ຂໍ້ສະເໜີຂອງແຕ່ລະພາກສ່ວນກ່ຽວຂ້ອງໃນການຈັດຕັ້ງປະຕິບັດວຽກງານຕ່າງໆ ໃນບົດບັນທຶກກອງປະຊຸມສອງຝ່າຍ G4 ລາວ-ຣັດເຊຍ ຄັ້ງທີ 18 ທີ່ໄດ້ເຊັນຮ່ວມກັນໃນທ້າຍປີ 2025. ການປັກຫຼັກໝາຍຊາຍແດນລາວ-ກຳປູເຈຍສຳເລັດ 280 ຫຼັກໝາຍ. ກອງສຳຫຼວດປັກຫຼັກໝາຍຊາຍແດນລາວ-ກຳປູເຈຍ ເມືອງໂຂງ ແຂວງຈຳປາສັກ ໄດ້ສະຫຼຸບການຈັດຕັ້ງປະຕິບັດວຽກງານພາຍໃນປີ 2025 ເຊິ່ງທ່ານພັນໂທ ໂພສະຫວັນ ພິມມະວົງ ຫົວໜ້າພະແນກແຜນການສັງລວມ ກົມຊາຍແດນ ກະຊວງປ້ອງກັນປະເທດ ລາຍງານໃນວັນທີ 5 ພຶດສະພາ 2026 ວ່າ ຜົນສຳເລັດທີ່ພົ້ນເດັ່ນປີ 2025 ສາມາດກຳນົດຈຸດທີ່ຈະປັກຫຼັກໝາຍແບບໃໝ່ ປ່ຽນແທນຫຼັກໝາຍເກົ່າ ແລະ ຫຼັກໝາຍເພີ່ມເຕີມໄດ້ທັງໝົດ 76 ຫຼັກໝາຍ, ພ້ອມທັງສຳເລັດການກໍ່ສ້າງຫຼັກໝາຍຕົວຈິງໃນພື້ນທີ່ໄດ້ 67 ຫຼັກໝາຍ. ທີມງານວິຊາການໄດ້ນຳໃຊ້ເຕັກໂນໂລຊີ GPS ລະບົບສອງຄື້ນ ເພື່ອວັດແທກຄ່າພິກັດຫຼັກໝາຍໄດ້ 77 ຫຼັກໝາຍ, ແຕ່ຫຼັກໝາຍ 034 ຫາ 078 ແລະ ສຳເລັດໃນການສ້າງຫຼັກບລັອກເຄົ້າພິກັດພື້ນຖານໃນຂັ້ນຕ່າງໆອີກຫຼາຍສິບຫຼັກ ເພື່ອເປັນບ່ອນອີງທາງດ້ານວິຊາການທີ່ຊັດເຈນ. ໄດ້ມີການລົງສຳຫຼວດພື້ນທີ່ຕົວຈິງ ເພື່ອສຶກສາຄວາມເປັນໄປໄດ້ໃນການກໍ່ສ້າງຂົວຂ້າມເຊລຳເພົາ ແລະ ເສັ້ນທາງເຊື່ອມຕໍ່ໄປຍັງແຂວງເພຍວິເຮຍ ລາຊະອານາຈັກກຳປູເຈຍ ເພື່ອອຳນວຍຄວາມສະດວກໃນການໄປມາຫາສູ່ ແລະ ການຄ້າຂາຍລະຫວ່າງສອງຊາດ. ບໍລິເວນຫຼັກໝາຍເລກທີ 033/3 ຫາ 034 ສອງຝ່າຍໄດ້ເປັນເອກະພາບກຳນົດຈຸດສຳເລັດຫົກຫຼັກ, ພ້ອມທັງຕິດຕາມ ແລະ ແກ້ໄຂບັນຫາການບຸກເບີກເນື້ອທີ່ກະສິກຳລ່ວງລ້ຳຊາຍແດນຢ່າງໃກ້ຊິດ. ໂດຍລວມແລ້ວ, ເດືອນພຶດສະພາ 2023 ມາເຖິງທ້າຍປີ 2025 ວຽກງານກຳນົດຈຸດປັກຫຼັກໝາຍຊາຍແດນລາວ-ກຳປູເຈຍ ສຳເລັດແລ້ວ 280 ຫຼັກໝາຍ ຈາກທັງໝົດ 510 ຫຼັກໝາຍ ເທົ່າກັບ 54.99 ສ່ວນຮ້ອຍ ແລະ ກໍ່ສ້າງສຳເລັດແລ້ວ 213 ຫຼັກໝາຍ ເທົ່າກັບ 41.76 ສ່ວນຮ້ອຍ. ຜົນສຳເລັດດັ່ງກ່າວແມ່ນເກີດຈາກຄວາມມານະອົດທົນ ແລະ ການປະສານງານຢ່າງກົມກຽວຂອງພະນັກງານວິຊາການຈາກຫຼາຍພາກສ່ວນ, ບໍ່ວ່າຈະເປັນຈາກກະຊວງການຕ່າງປະເທດ, ກົມແຜນທີ່ກອງທັບ, ກອງບັນຊາການທະຫານຊາຍແດນ ແລະ ກົມແຜນທີ່ແຫ່ງຊາດ ທີ່ໄດ້ຮ່ວມແຮງຮ່ວມໃຈກັນປະຕິບັດໜ້າທີ່ອັນມີກຽດ ເພື່ອປົກປັກຮັກສາອະທິປະໄຕ ແລະ ສ້າງເສັ້ນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການຮ່ວມມືແບບຍືນຍົງ. ຄະນະພົວພັນຕ່າງປະເທດປະກາດການຈັດຕັ້ງຕຳແໜ່ງບໍລິຫານ. ໃນວັນທີ 5 ພຶດສະພາ 2026 ຄະນະພົວພັນຕ່າງປະເທດສູນກາງພັກ ຈັດພິທີປະກາດການປັບປຸງກົງຈັກການຈັດຕັ້ງ ແລະ ຕຳແໜ່ງບໍລິຫານຂັ້ນຫົວໜ້າກົມ, ໂດຍເປັນປະທານຂອງທ່ານ ບຸນເຫຼືອ ພັນດານຸວົງ ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ, ມີບັນດາຄະນະນຳຜູ້ຕາງໜ້າຈາກກະຊວງການຕ່າງປະເທດ ແລະ ພະນັກງານຄະນະພົວພັນຕ່າງປະເທດສູນກາງພັກເຂົ້າຮ່ວມ. ໃນພິທີ, ຕາງໜ້າກົມຈັດຕັ້ງພະນັກງານໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການແຕ່ງຕັ້ງທ່ານ ບຸນຍະເດດ ໄຊຍະວົງ ຫົວໜ້າຫ້ອງການຄະນະພົວພັນຕ່າງປະເທດສູນກາງພັກ ໄປຮັບໜ້າທີ່ໃໝ່ເປັນຫົວໜ້າກົມຄົ້ນຄວ້າ ແລະ ພົວພັນຫຼາຍຝ່າຍ, ທ່ານ ສິງຫານະຄອນ ສີຫາລາດ ເປັນຫົວໜ້າຫ້ອງການຄະນະພົວພັນຕ່າງປະເທດສູນກາງພັກ, ທ່ານ ວົງຄຳ ແສນສະຖິດ ເປັນຫົວໜ້າກົມເອີຣົບອາເມລິກາ ແລະ ທ່ານນາງ ສຸກສະຫວັນ ແກ້ວວິໄລວັນ ເປັນວ່າການຫົວໜ້າກົມຈັດຕັ້ງພະນັກງານ. ໃນໂອກາດດຽວກັນ ຍັງໄດ້ມີການມອບຮັບໜ້າທີ່ລະຫວ່າງຫົວໜ້າຫ້ອງການຄະນະພົວພັນຕ່າງປະເທດສູນກາງພັກຜູ້ເກົ່າ ແລະ ຜູ້ໃໝ່. ໃນໂອກາດນີ້, ທ່ານ ບຸນເຫຼືອ ພັນດານຸວົງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາສະຫາຍທີ່ໄດ້ຮັບການແຕ່ງຕັ້ງ, ເຊິ່ງໄດ້ຮັບຄວາມເຊື່ອໝັ້ນ ແລະ ໄວ້ວາງໃຈຈາກຂັ້ນເທິງ ກໍຄືພະນັກງານພາຍໃນຄະນະພົວພັນຕ່າງປະເທດສູນກາງພັກ. ທັງນີ້ເພື່ອແນໃສ່ເຮັດໃຫ້ວຽກງານ ຂອງຄະນະພົວພັນຕ່າງປະເທດສູນກາງພັກ ມີຄວາມໜັກແໜ້ນເຂັ້ມແຂງ, ສາມາດຜັນຂະຫຍາຍແນວທາງຂອງພັກລັດ, ຕິດພັນກັບແຜນງານໂຄງການຂອງຄະນະພົວພັນຕ່າງປະເທດສູນກາງພັກສະໄໝທີ 3 ໃຫ້ບັນລຸຜົນສຳເລັດຕາມຄາດໝາຍທີ່ໄດ້ວາງໄວ້. ຜູ້ທີ່ໄດ້ຮັບການແຕ່ງຕັ້ງຕ້ອງໄດ້ສືບຕໍ່ຍົກສູງຄວາມຮັບຜິດຊອບໃນການປະຕິບັດໜ້າທີ່ການເມືອງຂອງຕົນໃຫ້ສູງກວ່າເກົ່າ, ເປັນແບບຢ່າງປະຕິບັດໜ້າທີ່ວຽກງານຮອບດ້ານ ແລະ ເປັນແກນກາງຮັກສາຄວາມສາມັກຄີພາຍໃນ. ແລກປ່ຽນບົດຮຽນໂຄງການນ້ຳປະປາຢູ່ລາວ. ກະຊວງໂຍທາທິການ ແລະ ຂົນສົ່ງ ຮ່ວມກັບທະນາຄານພັດທະນາອາຊີ ADB ຈັດກອງປະຊຸມລະດັບຊາດກ່ຽວກັບຄວາມຍືນຍົງທາງດ້ານການເງິນຂອງຊັບສິນນ້ຳ ໂດຍຜ່ານການເສີມສ້າງສະຖາບັນ ແລະ ການສ້າງຄວາມສາມາດພາຍໃນຂະແໜງການນ້ຳໃນຕົວເມືອງ, ໂດຍເປັນປະທານຂອງທ່ານນາງ ພູວັນ ແສນບຸດຕະລາດ ຮອງຫົວໜ້າກົມນ້ຳປະປາ ກະຊວງໂຍທາທິການ ແລະ ຂົນສົ່ງ ແລະ ທ່ານນາງ ນິຕາ ໂພເດວ ຫົວໜ້າຂະແໜງນ້ຳ ແລະ ການພັດທະນາຕົວເມືອງ ທະນາຄານພັດທະນາອາຊີ, ມີບັນດາລັດວິສາຫະກິດນ້ຳປະປາແຂວງທົ່ວປະເທດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານນາງ ພູວັນ ແສນບຸດຕະລາດ ໄດ້ກ່າວເນັ້ນເຖິງຄວາມສຳຄັນຂອງອັດຕາຄ່າບໍລິການທີ່ຄອບຄຸມຄ່າໃຊ້ຈ່າຍ, ການຫຼຸດຜ່ອນນ້ຳປະປາທີ່ບໍ່ແມ່ນລາຍຮັບ ແລະ ການຄຸ້ມຄອງສາທາລະນຸປະໂພກທີ່ເຂັ້ມແຂງກວ່າເກົ່າ ເພື່ອຮັບປະກັນການໃຫ້ບໍລິການທີ່ຍືນຍົງ. ຂະແໜງການສະໜອງນ້ຳປະປາພົບກັບບັນຫາສິ່ງທ້າທາຍທີ່ຍັງຄົງຄ້າງໃນດ້ານຄວາມຍືນຍົງທາງດ້ານການເງິນ, ນ້ຳປະປາທີ່ບໍ່ແມ່ນລາຍຮັບສູງ, ການບຳລຸງຮັກສາຊັບສິນ ແລະ ການວາງແຜນວົງຈອນຊີວິດກັບຊັບສິນທີ່ມີໜ້ອຍ, ຄວາມສາມາດຂອງແຂວງທີ່ຈຳກັດ ແລະ ຄວາມສ່ຽງທີ່ກ່ຽວຂ້ອງກັບການປ່ຽນແປງຂອງດິນຟ້າອາກາດ ແລະ ຜົນກະທົບທີ່ເພີ່ມຂຶ້ນ, ເຊິ່ງເຮັດໃຫ້ການໃຫ້ບໍລິການທີ່ມີຄວາມຍືນຍົງຫຼຸດລົງ. ທ່ານນາງ ນິຕາ ໂພເດວ ກ່າວວ່າ, ການມີສ່ວນຮ່ວມຂອງທະນາຄານ ADB ໃນຂະແໜງການນ້ຳປະປາໃນຕົວເມືອງຂອງລາວມີມາດົນແລ້ວ ແລະ ມີການພັດທະນາມາເລື້ອຍໆ. ປະສົບການສະແດງໃຫ້ເຫັນວ່າພື້ນຖານໂຄງລ່າງພຽງຢ່າງດຽວບໍ່ພຽງພໍ, ຄວາມຍືນຍົງທາງດ້ານການເງິນ, ຄວາມສາມາດໃນການກຸ້ມຕົນເອງຂອງບັນດາແຂວງ ແລະ ລະບົບທີ່ມີຄວາມຍືນຍົງ ແມ່ນສິ່ງຈຳເປັນສຳລັບການໃຫ້ບໍລິການນ້ຳປະປາໃນຕົວເມືອງໃນໄລຍະຍາວໃນລາວ. ກອງປະຊຸມຄັ້ງນີ້ເພື່ອແບ່ງປັນບົດຮຽນທີ່ໄດ້ຮຽນຮູ້ຈາກໂຄງການທີ່ຜ່ານມາ ແລະ ໂຄງການທີ່ກຳລັງດຳເນີນຢູ່, ໂດຍສະເພາະໂຄງການທີ່ໄດ້ຮັບການສະໜັບສະໜູນຈາກທະນາຄານ ADB ເພື່ອເນັ້ນໃສ່ການປະຕິບັດທີ່ດີໃນບັນດາສາທາລະນຸປະໂພກນ້ຳປະປາຂອງບັນດາແຂວງ ແລະ ກຳນົດວິທີການແກ້ໄຂ ເພື່ອແກ້ໄຂສິ່ງທ້າທາຍທີ່ມີຢູ່ໃນການເສີມສ້າງການຄຸ້ມຄອງດ້ານການເງິນ ແລະ ຊັບສິນໃນນ້ຳ. ກອງປະຊຸມຍັງໄດ້ສົນທະນາ ແລະ ສຸມໃສ່ມາດຕະການປະຕິບັດຕົວຈິງ ເພື່ອປັບປຸງສະຖຽນລະພາບທາງດ້ານການເງິນລາວຂອງບັນດາລັດວິສາຫະກິດນ້ຳປະປາຂອງແຂວງຕ່າງໆໃນລາວ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຈີນ-ອາຊຽນເປີດໂຄງການຮ່ວມມືຄຸ້ມຄອງໄພພິບັດ. ພິທີເປີດໂຄງການຮ່ວມມືຄຸ້ມຄອງໄພພິບັດຈີນ-ອາຊຽນ ໄດ້ຈັດຂຶ້ນຢູ່ສຳນັກງານກອງເລຂາອາຊຽນທີ່ນະຄອນຫຼວງຈາກາຕາ, ປະເທດອິນໂດເນເຊຍ ຫວ່າງບໍ່ດົນມານີ້. ທ່ານ ຫວາງ ຊິງ ເອກອັກຄະລັດຖະທູດຈີນປະຈຳອາຊຽນ ແລະ ທ່ານ ກາວ ກິມຮຸນ ເລຂາທິການໃຫຍ່ອາຊຽນ ພ້ອມດ້ວຍຜູ້ຕາງໜ້າຖາວອນຂອງປະເທດສະມາຊິກອາຊຽນ ໄດ້ເຂົ້າຮ່ວມພິທີດັ່ງກ່າວ. ຂ່າວລະບຸວ່າ ໂຄງການດັ່ງກ່າວມີຈຸດປະສົງເພື່ອແບ່ງປັນປະສົບການຂອງຈີນ ແລະ ການເພີ່ມທະວີການສ້າງຄວາມສາມາດ, ຍົກສູງຄຸນນະພາບ ແລະ ປະສິດທິພາບໃນການຮັບມືສຸກເສີນຂອງພາກພື້ນ ແລະ ການຊ່ວຍສ້າງປະຊາຄົມຮ່ວມຊະຕາກຳຈີນ-ອາຊຽນໃຫ້ແໜ້ນແຟ້ນກວ່າເກົ່າ. ທ່ານ ກາວ ກິມຮຸນ ກ່າວວ່າ ໂຄງການດັ່ງກ່າວຈະຍົກລະດັບການແຈ້ງເຕືອນລ່ວງໜ້າ, ການປ້ອງກັນ ແລະ ການຮັບມືສຸກເສີນຕໍ່ໄພພິບັດໃນພາກພື້ນ ເພື່ອສ້າງພະລັງຂັບເຄື່ອນໃໝ່ໃຫ້ການສ້າງອາຊຽນທີ່ມີຄວາມໜຽວແໜ້ນກວ່າເກົ່າ. ເດືອນເມສາ, ຫວຽດນາມຕ້ອນຮັບນັກທ່ອງທ່ຽວສາກົນ 2 ລ້ານກວ່າຄົນ. ກົມການທ່ອງທ່ຽວແຫ່ງຊາດຫວຽດນາມລາຍງານວ່າ ໃນເດືອນເມສາ 2026 ຫວຽດນາມໄດ້ຕ້ອນຮັບນັກທ່ອງທ່ຽວສາກົນ 2.3 ລ້ານເທື່ອຄົນ ແລະ ໄດ້ຍົກຍອດຈຳນວນນັກທ່ອງທ່ຽວສາກົນໃນເດືອນເມສາ ຕົ້ນປີ 2026 ບັນລຸລະດັບ 8.8 ລ້ານເທື່ອຄົນ, ເພີ່ມຂຶ້ນ 14.6 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີກາຍ. ການປະຕິບັດສຳເລັດ 35 ສ່ວນຮ້ອຍ ເປົ້າໝາຍຕ້ອນຮັບນັກທ່ອງທ່ຽວ 25 ລ້ານເທື່ອຄົນໃນປີ 2026. ໝາກຜົນທີ່ໜ້າປະທັບໃຈໃນຄັ້ງນີ້ ໄດ້ຢັ້ງຢືນເຖິງຖານະບົດບາດຂອງຫວຽດນາມ ຄືສະຖານທີ່ນັດພົບທີ່ປອດໄພ, ສະຖຽນລະພາບ ແລະ ນັບມື້ດຶງດູດໃຈບົນແຜນທີ່ທ່ອງທ່ຽວສາກົນ. ນີ້ແມ່ນຄັ້ງທຳອິດໃນ 4 ເດືອນຕິດຕໍ່ກັນ ທີ່ຂະແໜງທ່ອງທ່ຽວຫວຽດນາມຕ້ອນຮັບນັກທ່ອງທ່ຽວສາກົນ 2 ລ້ານກວ່າເທື່ອຄົນໃນ 1 ເດືອນ ແລະ ກໍແມ່ນຄັ້ງທຳອິດທີ່ມີຈຳນວນນັກທ່ອງທ່ຽວໃນ 4 ເດືອນຕົ້ນປີບັນລຸຈຳນວນ 8.8 ລ້ານເທື່ອຄົນ. ໃນ 4 ເດືອນຕົ້ນປີ 2026 10 ຕະຫຼາດນັກທ່ອງທ່ຽວທີ່ມາທ່ອງທ່ຽວຫວຽດນາມທີ່ຫຼາຍທີ່ສຸດຄື ຈີນ, ສາທາລະນະລັດເກົາຫຼີ, ຣັດເຊຍ, ໄຕ້ຫວັນ, ກຳປູເຈຍ, ອາເມລິກາ, ອິນເດຍ, ຍີ່ປຸ່ນ, ອົດສະຕາລີ ແລະ ຟີລິບປິນ. ກຸ່ມຕະຫຼາດນີ້ໄດ້ປະກອບສ່ວນປະມານ 72 ສ່ວນຮ້ອຍຂອງຍອດຈຳນວນນັກທ່ອງທ່ຽວສາກົນທີ່ມາທ່ຽວຫວຽດນາມ. ສະເພາະສອງຕະຫຼາດໃຫຍ່ທີ່ສຸດແມ່ນຈີນ ແລະ ສາທາລະນະລັດເກົາຫຼີ ກວມເອົາ 40 ສ່ວນຮ້ອຍ. ຂ່າວພະຍາກອນອາກາດປະຈຳວັນທີ 6 ພຶດສະພາ 2026. ຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ, ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ກັບສະພາບຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ສະພາບອາກາດພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ອຸນຫະພູມສະເລ່ຍລະຫວ່າງ 21 ຫາ 26 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍຂອງພື້ນທີ່. ແຂວງຫົວພັນ, ອຸນຫະພູມສະເລ່ຍລະຫວ່າງ 21 ຫາ 25 ອົງສາ, ມີຝົນຕົກໃນລະດັບຄ່ອຍ, ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ຫາ 30 ສ່ວນຮ້ອຍຂອງພື້ນທີ່. ແຂວງຊຽງຂວາງ, ອຸນຫະພູມສະເລ່ຍລະຫວ່າງ 21 ຫາ 35 ອົງສາ, ມີຝົນຕົກ 20 ສ່ວນຮ້ອຍຂອງພື້ນທີ່. ແຂວງອຸດົມໄຊ, ອຸນຫະພູມສະເລ່ຍລະຫວ່າງ 22 ຫາ 32 ອົງສາ, ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍຂອງພື້ນທີ່. ແຂວງບໍ່ແກ້ວ, ອຸນຫະພູມສະເລ່ຍລະຫວ່າງ 26 ຫາ 36 ອົງສາ, ມີຝົນຕົກໃນລະດັບຄ່ອຍ ແລະ ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງຫຼວງນ້ຳທາ, ອຸນຫະພູມສະເລ່ຍລະຫວ່າງ 26 ຫາ 36 ອົງສາ, ມີຝົນຕົກໃນລະດັບຄ່ອຍ ແລະ ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍຂອງພື້ນທີ່. ແຂວງຫຼວງພະບາງ, ອຸນຫະພູມສະເລ່ຍລະຫວ່າງ 26 ຫາ 36 ອົງສາ, ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍຂອງພື້ນທີ່. ແຂວງໄຊຍະບູລີ, ອຸນຫະພູມສະເລ່ຍລະຫວ່າງ 26 ຫາ 36 ອົງສາ ແລະ ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍຂອງພື້ນທີ່. ນະຄອນຫຼວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 31 ຫາ 37 ອົງສາ, ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ຫາ 20 ສ່ວນຮ້ອຍຂອງພື້ນທີ່. ພາກກາງ, ແຂວງໄຊສົມບູນ, ອຸນຫະພູມສະເລ່ຍລະຫວ່າງ 20 ຫາ 32 ອົງສາ, ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍຂອງພື້ນທີ່. ແຂວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 26 ຫາ 37 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍຂອງພື້ນທີ່. ແຂວງບໍລິຄຳໄຊ, ອຸນຫະພູມສະເລ່ຍລະຫວ່າງ 27 ຫາ 37 ອົງສາ, ມີຝົນຕົກໃນລະດັບຄ່ອຍ ແລະ ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍຂອງພື້ນທີ່. ແຂວງຄຳມ່ວນ, ອຸນຫະພູມສະເລ່ຍລະຫວ່າງ 29 ຫາ 37 ອົງສາ, ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ຫາ 20 ສ່ວນຮ້ອຍຂອງພື້ນທີ່. ແຂວງສະຫວັນນະເຂດ, ອຸນຫະພູມສະເລ່ຍລະຫວ່າງ 29 ຫາ 36 ອົງສາ. ພາກໃຕ້, ແຂວງຈຳປາສັກ, ອຸນຫະພູມສະເລ່ຍລະຫວ່າງ 19 ຫາ 38 ອົງສາ, ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍຂອງພື້ນທີ່. ແຂວງສາລະວັນ, ອຸນຫະພູມສະເລ່ຍລະຫວ່າງ 30 ຫາ 37 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ແລະ ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງເຊກອງ, ອຸນຫະພູມສະເລ່ຍລະຫວ່າງ 23 ຫາ 37 ອົງສາ ແລະ ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ຫາ 30 ສ່ວນຮ້ອຍຂອງພື້ນທີ່. ແຂວງອັດຕະປື, ອຸນຫະພູມສະເລ່ຍລະຫວ່າງ 33 ຫາ 38 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ແລະ ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍຂອງພື້ນທີ່. ທີ່ທ່ານໄດ້ຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດຊົມພູ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.